ໄດ້ມີພິທີມອບຮັບໂຄງການກໍ່ສ້າງໂຮງຮຽນມິດຕະພາບລາວ-ຈີນ ໂດຍການຊ່ວຍເຫຼືອຈາກໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນລາວ-ຈີນ ຂອງບໍລິສັດສາຍສົ່ງໄຟຟ້າແຫ່ງຊາດລາວຈຳກັດ ພາຍໃຕ້ຫົວຂໍ້ ໄຟຟ້າສ່ອງແສງລາວ-ຈີນ ຮ່ວມກັນສ້າງອະນາຄົດ. ພິທີໄດ້ຈັດຂຶ້ນໃນວັນທີ 19 ທັນວາ 2025 ຢູ່ທີ່ໂຮງຮຽນປະຖົມບ້ານນາໝໍ້ໃຕ້ ເມືອງນາໝໍ້ ແຂວງອຸດົມໄຊ ໂດຍການເຂົ້າຮ່ວມ ແລະ ເປີດປ້າຍອະນຸສອນຂອງທ່ານ ບຸນຄົງ ຫຼ້າຈຽມພອນ ເລຂາພັກແຂວງອຸດົມໄຊ, ທ່ານ ໄກເພັດ ອິນພູວຽງ ເລຂາພັກເມືອງນາໝໍ້, ທ່ານ ຫຼີ່ ຈຸງລູ ຜູ້ອຳນວຍການໃຫຍ່ບໍລິສັດສາຍສົ່ງແຫ່ງຊາດລາວ, ທ່ານ ຢາງ ຈິນກົວ ຮອງຜູ້ອຳນວຍການໃຫຍ່ບໍລິສັດວິສະວະກຳສາຍສົ່ງພະລັງງານຢຸນນານ ສາທາລະນະລັດປະຊາຊົນຈີນ, ເຊິ່ງມີຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຫົວໜ້າຫ້ອງການ ແລະ ຄະນະອຳນວຍການ, ຄູນັກຮຽນ ພ້ອມດ້ວຍແຂກຖືກເຊີນທັງສອງຝ່າຍ. ໃນພິທີ, ທ່ານ ຫຼີ່ ຈຸງລູ ໄດ້ມີຄຳເຫັນວ່າ ໂຮງຮຽນປະຖົມນາໝໍ້ ເຊິ່ງແມ່ນບໍລິສັດສາຍສົ່ງໄຟຟ້າແຫ່ງຊາດລາວຈຳກັດ ໄດ້ໃຫ້ການຊ່ວຍເຫຼືອໃນການກໍ່ສ້າງ ລວມທັງອຸປະກອນການຮຽນການສອນໃນມູນຄ່າ 200,000 ໂດລາສະຫະລັດ, ເຊິ່ງເປັນໂຄງການສະໜັບສະໜູນຈາກໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນລາວ-ຈີນ ໄດ້ສຳເລັດ ແລະ ມອບໂອນໃນຄັ້ງນີ້ ໄດ້ສະແດງໃຫ້ເຫັນເຖິງມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງລາວ ແລະ ຈີນ ແລະ ຈະກາຍເປັນແຫຼ່ງໃຫ້ຄວາມຮູ້ເພື່ອເພີ່ມປະສິດທິພາບໃຫ້ແກ່ລະບົບການສຶກສາພາຍໃນທ້ອງຖິ່ນ. ໂຮງຮຽນດັ່ງກ່າວເປັນອາຄານຮຽນໜຶ່ງຫຼັງ, ໂຄງສ້າງຄອນກຣີດເສີມເຫຼັກ, ເນື້ອທີ່ 346 ຕາແມັດ. ສະເພາະອາຄານຮຽນມີຫ້ອງຮຽນປະຖົມຫົກຫ້ອງ, ຫ້ອງຮຽນອະນຸບານໜຶ່ງຫ້ອງ, ຫ້ອງອະເນກປະສົງໜຶ່ງຫ້ອງ, ເຮືອນຄົວໜຶ່ງຫ້ອງ, ຫ້ອງນ້ຳສອງຫ້ອງ, ພ້ອມດ້ວຍສິ່ງອຳນວຍຄວາມສະດວກໃນໂຮງຮຽນ, ເຊິ່ງມີເນື້ອທີ່ທັງໝົດ 3,185 ຕາແມັດ, ມູນຄ່າການກໍ່ສ້າງປະມານ 200,000 ໂດລາສະຫະລັດ. ໃນໂອກາດນີ້, ທ່ານ ບຸນຄົງ ຫຼ້າຈຽມພອນ ໄດ້ມີຄຳເຫັນວ່າ ການປະກອບສ່ວນອັນລ້ຳຄ່າຂອງບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ ໃນການກໍ່ສ້າງໂຮງຮຽນມິດຕະພາບລາວ-ຈີນ ເພື່ອມອບໃຫ້ປະຊາຊົນບ້ານນາໝໍ້ໃຕ້ ຖືເປັນການປະກອບສ່ວນສຳຄັນເຂົ້າໃນການຊຸກຍູ້ ແລະ ພັດທະນາການສຶກສາຢູ່ເມືອງນາໝໍ້, ກໍຄືພັດທະນາການສຶກສາຢູ່ແຂວງອຸດົມໄຊ, ທັງເປັນແບບຢ່າງໃນການສ້າງຄູ່ຮ່ວມຊະຕາກຳລາວ-ຈີນ ແລະ ໄດ້ຮຽກຮ້ອງມາຍັງຜູ້ບໍລິຫານການສຶກສາ ແລະ ປະຊາຊົນບ້ານນາໝໍ້ໃຕ້ ຈົ່ງພ້ອມກັນເອົາໃຈໃສ່ປົກປັກຮັກສາ ແລະ ນຳໃຊ້ໂຮງຮຽນໃຫ້ໄດ້ຍາວນານ, ປະກອບສ່ວນເຂົ້າໃນການສ້າງອະນາຄົດໃຫ້ລູກຫຼານ, ເຊິ່ງແມ່ນໜໍ່ແໜງຜູ້ສືບທອດອະນາຄົດຂອງປະເທດຊາດໃຫ້ມີຄຸນນະພາບສູງ. ໃນພິທີ, ທາງບໍລິສັດສາຍສົ່ງໄຟຟ້າແຫ່ງຊາດລາວຈຳກັດ ຍັງໄດ້ມອບອຸປະກອນການສຶກສາ ແລະ ກິລາຈຳນວນໜຶ່ງໃຫ້ແກ່ໂຮງຮຽນແຫ່ງນີ້ຕື່ມອີກ. ພ້ອມນີ້, ຄະນະນຳຂອງແຂວງ, ບໍລິສັດ ແລະ ແຂກຖືກເຊີນກໍໄດ້ຮ່ວມກັນປູກຕົ້ນດອກຈຳປາ, ເຊິ່ງເປັນແສງແຫ່ງຈຳປາ, ເປັນສັນຍະລັກຂອງມິດຕະພາບທີ່ເລິກເຊິ່ງ ແລະ ຍືນຍົງລະຫວ່າງລາວ-ຈີນ. ຈາກນັ້ນ, ຄະນະນຳຂອງແຂວງກໍຍັງໄດ້ໄປຢ້ຽມຢາມໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນລາວ-ຈີນ ທີ່ເມືອງນາໝໍ້, ເຊິ່ງມາຮອດໄລຍະນີ້ແມ່ນໄດ້ສຳເລັດການກໍ່ສ້າງໄປແລ້ວ 80 ກວ່າສ່ວນຮ້ອຍ.